ເວົ້າງ່າຍ ເງິນເຈົ້າຂອງທັງທີ່ຊິມາໄວ້ໃຊ້ຈ່າຍໃນຄອບຄົວເນາະ. ເຮົາບອກເມຍ ເອົາເງິນນີ້ກໍເງິນເຂົາມາໃຫ້ ຂ້ອຍບໍ່ໄດ້ເຮັດຫຍັງ ເຈົ້າກໍບໍ່ໄດ້ເຮັດ ເຈົ້າເມືອເຈົ້າບໍ່ໄດ້ເອົາ ເງິນນີ້ເງິນເຂົາມາຊ່ອຍເຮົາ ເຮົາເວົ້າ. ຊ່ອຍແມ່ນແຕ່ຊ່ອຍແຕ່ຜູ້ດຽວເຮົາ ຕອນເຈົ້າເມືອເຮືອນຫຼັງ ຊ່ອຍແຕ່ເຈົ້າຍັງຢູ່ເນາະ. ເຈົ້າວ່າ ໂອ້ຍ ຍັງເງິນຕົວນັ້ນກໍເຮົາຜິດອີກ ເຈົ້າມາເງິນນີ້ເງິນແຕ່ FC ເຂົາມາໃຫ້ ບ່າວບຸນ ຫຼືວ່າອາຈານລາວເຂົາມາໃຫ້ ຂ້ອຍໄວ້ມ້ຽນເພື່ອຕັດຫຍ້າ ນີ້ເຈົ້າຈະໄດ້ ບໍ່ໄດ້ຕັດຫຍ້າກ້ວຍແລ້ວນີ້ ໃຫ້ເຈົ້າເລີຍ ຂ້ອຍເງິນນີ້ເງິນເຂົາມາໃຫ້ ເຮົາບໍ່ໄດ້ລືມບຸນຄຸນເຂົາ. ຄຳວ່າເມຍບໍ່ເມືອນີ້ ເງິນໂຕນີ້ກໍຊິໃຊ້ປະໂຫຍດ. ແມ່ນ ໃຊ້ປະໂຫຍດຕັດຫຍ້າ ຕັດຫຍ້າກ້ວຍ. ບັດນີ້ບັດກາຍເປັນເງິນທີ່ວ່າເຮົາຊິໃຊ້ໂຕນີ້ ບັດໄປໃຫ້ອັນວ່າພໍ່ເຖົ້າປັບໃໝ່ຊື່ໆເນາະ. ປັບໃໝ່ຊື່ໆ ບໍ່ໄດ້ເຮັດ ບໍ່ໄດ້ຕອງຫຍັງເລີຍ. ຖ້າເຮົາກຳໝົດ ອັນນີ້ເຮົາບໍ່ຢາກເວົ້າຫຼາຍອີກ. ເພາະສຽງວ່າຈະເວົ້າ ຢ່າເວົ້າປິດປາກ. ໂດຍ ເຮົາກໍ ຄັນເວົ້າຊໍແນວນັ້ນ ໂອ້ ມັນບໍ່ແລ້ວ. ແມ່ນ. 4 ໂມງພຸ້ນຍັງແລ້ວ. ເອົາ ພີ່ນ້ອງເອີຍເນາະ ປາໂຕ ໄກ່ເຕັມຄອກໜຶ່ງທາງນັ້ນເນາະ. ປາໂຕ ແຕ່ໄກ່ທາງນັ້ນເນາະ. ໄກ່ຕີຍ່ຳເນາະ ໄດ້ໄກ່ມາຫຼາຍດີບັດນີ້ເນາະ. ໂອ້ ໂອ້ ບໍ່ໄປດອກຂ້ອຍທາງນັ້ນເນາະ. ອໍ ທາງນັ້ນເພິ່ນຊຸມແຊວຢ່າງນີ້ ທາງນັ້ນເນາະເອີຍເນາະ ເຕັມຢູ່. ໂອ້ ຄືຫຼາຍຄົນແທ້ມື້ນີ້ ເພິ່ນມີງານໝັ້ນ ງານດອງ ງານແຕ່ງພີ່ນ້ອງນີ້ເນາະ. ໂອ້ ມື້ນີ້ຝົນຕົກເນາະ ຖືວ່າອາກາດບໍ່ຮ້ອນປານໃດເນາະ ຈັກໜ່ອຍພຸ້ນແຫຼະພີ່ນ້ອງເອີຍເນາະ. ດຽວໆ ໄປເບິ່ງກ່ອນພີ່ນ້ອງເອີຍ ເພິ່ນເຮັດຫຍັງເດ້ເນາະ. ໂອ້ ເອົາພີ່ນ້ອງເອີຍ ປ້າ ເຮັດກິນຫຍັງເດ້ທາງນັ້ນ. ເນາະ ຫຼາຍຄົນຊ້ຳພີ່ນ້ອງເອີຍເນາະ. ບໍ່ກ້າເຂົ້າໄປແລ້ວ ຢ້ານລາວ ນີ້ ໄປເບິ່ງກ່ອນຊັ້ນ ແຕກໂຄບແລ້ວຈັກ ກິນຕຳບໍ່? ໂອ້ຍ ວ່າ ມາແຕ່ໃສນີ້ບໍ່? ປ້າ ຄິດວ່າມີງານດອງງານແຕ່ງນະ. ກິນເຂົ້າ ກິນເຂົ້າກັບຫຍັງນະ? ໂອ້ຍ ເບິດແຫຼະ ຈັ່ງໄດ້ກິນ. ສະບາຍດີເດີ ສະບາຍດີ. ໂອ້ຍ ຕຳບັກຫຸ່ງ. ໂອ້ ເນາະ ໃສນະ ເບິດຊ້ຳ ມີອາຫານ. ພາກັນມາແຕ່ໃສຈັ່ງໄດ້ມາກິນເຂົ້າຢູ່ນີ້ນີ້? ເສຍຫຍ້າມັນ. ເສຍຫຍ້າມັນ. ໂດຍ ເສຍຫຍ້າມັນ. ເສຍຂອງ ເສຍຫຍ້າມັນໃຜນະ? ນາງນີ້ ນາງພອນ. ເນາະ ເອົ້າ ໃຜເປັນຄົນຕຳນີ້? ບໍ່ ຕຳແຊບຢູ່ບໍ່ລະ? ແຊບຢູ່ບໍ່? ແຊບຢູ່ບໍ່? ແຊບເອີຍ. ແຊບເອີຍ ເອີຍນີ້ແຊບບໍ່? ກິນຫຼາຍຄົນມັນແຊບຕິເນາະ ກິນຜູ້ດຽວບໍ່ແຊບເດ້. ແຊບກໍແຊບ ອະໄລນີ້ແຫຼະ. ຈຳເປັນບໍ່? ບໍ່ແຊບກໍແຊບເອົາເນາະ. ແຊບຢູ່ ກິນຫຼາຍຄົນ. ເນາະ ອັນນີ້ເສຍຫຍ້າມັນເນາະ. ໃຫ້ສວນມັນຢູ່ໃສນະ? ຝົນຕົກແລ້ວມາເສຍຫຍ້າມັນໂລດ ຂີ້ຕົມຕິດເດ້ເນາະ. ຝົນຕົກຫວ່ານ ຫໍ່ເຂົ້າ ໂອ້ ບັກໃຫຍ່ ບັກໃຫຍ່ ໄປ ຍັງຊິໄປອີກຢູ່ບໍ່ນີ້? ໄປອີກແລ້ວ 1 ໂມງ 2 ໂມງ ໄປເຮັດອີກ. 1 ໂມງ 2 ໂມງໄປອີກ. ໂດຍ. ອັນນີ້ມາພັກກິນເຂົ້າກ່ອນເນາະ. ໂດຍ. ກິນເຂົ້າແລ້ວກໍນອນນຳບາດນີ້ເນາະ. ນອນເລີຍນະເວີຍ. ຮະ ເມື່ອຍບໍ່? ເມື່ອຍແລ້ວນອນກ່ອນເນາະ. ຮ້ອນແທ້ບໍ່ ຢູ່ເທິງນີ້ບໍ່? ໂອ້ຍ ເນາະ ຮ້ອນອີ່ຫຼີ. ເຮີ້ຍ ທາງນັ້ນເຮັດກິນຫຍັງອີກນະ? ໂອ້ ເນາະ ຫຼາຍຄົນອີ່ຫຼີເນາະ ເພາະຈັ່ງວ່າກິນຕຳຫຸ່ງແຊບເນາະ. ບໍ່ໄດ້ໄປເສຍບໍ່ຊະ? ສະບາຍດີເດີ. ໂດຍ ບໍ່ໄດ້ໄປເສຍຫຍ້າບໍ່ຊະ? ໄປຕອນເຊົ້ານີ້ແລ້ວເລີຍ ກໍເລີຍບໍ່ໄດ້ໄປຕອນແລງ. ແລ້ວແຫຼະ. ໂດຍ. ໂອ້ຍ ຄືໄດ້ເສຍໜ້ອຍແທ້ມື້ນີ້. ຮະ? ເອົາ ເຮັດມື້ວານນີ້ແລ້ວກໍມື້ນີ້ກໍແລ້ວເລີຍ. ສະແດງວ່າມັນຈະບໍ່ຫຼາຍ. ເອົາ ເຮົາມື້ແລ້ວເຮັດເດ້. ຮະ? ເຮົາມື້ແລ້ວເຮັດ. ຄິດວ່າເຮັດມື້ດຽວແລ້ວເລີຍນະ ເກັ່ງແທ້ເນາະ. ເພິ່ນຍັງໃສ່ບໍ່ແລ້ວບໍ່ປະຕູນີ້? ໂດຍ ຄືຍັງຢູ່ ຍັງແຕ່ທາງເທິງ. ມື້ໃດເພິ່ນມາໃສ່ບັດນີ້? ຈັກເດ ລາວຍັງຄາວຽກ ລາວບອກ ແລ້ວວຽກກ່ອນເນາະ. ໂດຍ. ຍັງເຫຼືອຕົວນັ້ນ ຕົວນັ້ນໃສ່ແລ້ວບໍ່? ຕົວຂ້າງນັ້ນໃສ່ແລ້ວ? ຍັງ. ເຫຼືອສອງໂມງເນາະ. ໂດຍ. ກັບອັນບັນໄດນີ້ ແລ້ວກະຊິມຸງຫຼັງຄາ ອັນນັ້ນ ອັນໃດ ຍັງຄາວຽກເນາະ. ໂດຍ. ເລີຍຍັງບໍ່ໄດ້ມາເຮັດ. ຄືວ່າບໍ່ໄດ້ຮ້ອນປານໃດ ຄືເຫື່ອອອກເນາະ ແຕ່ລະຄົນເນາະ. ເຜັດແຮງນະນີ້ນະ ເຜັດແຮງເດ້ ກໍເລີຍເຫື່ອອອກ. ຮ້ອນ ຮ້ອນເຜັດແນ່ບາດນີ້ເນາະ. ກິນຈົນວ່າເຫຼື້ອມຄັກອີ່ຫຼີພຸ້ນ ຫຍ້ຳໂລດນະ ກາບໝາກນາວນະ. ກິນຄັກກິນແນ່ດີໄດ໋ ກິນຫຼາຍຄົນເນາະ. ກິນຫຼາຍຄົນມ່ວນ ກິນຫຼາຍຄົນ. ກິນຜູ້ດຽວນີ້ບໍ່ແຊບເນາະ. ໂດຍ. ສອງຄົນ ສາມຄົນນີ້ກໍບໍ່ແຊບປານໃດເນາະ. ສີ່ ຫ້າ ໂອ້ຍ ຍາດກັນກິນເນາະ. ອ້າຍກໍຮູ້ຈັກເຂົາເນາະ. ຮະ? ຮູ້ຈັກເຂົາເນາະ. ເພິ່ນມາແຕ່ພຸ້ນລະຫວາ? ໂດຍ. ສວນມັນລາວຢູ່ນີ້ບໍ່? ລາວມາສົ່ງແຮງ. ມາສົ່ງແຮງກັນ. ໂດຍ. ຄິດວ່າລາວມີສວນມັນຢູ່ພີ້ນະ. ສວນມັນເຈົ້າຢູ່ໃສຊະ? ຢູ່ບ້ານເຮົາ ສວນມັນເຮົາ. ຈ້າງ ຈ້າງເບິ່ງ ຈ້າງໃຫ້ເບິ່ງ. ໂອ້ຍ ຍັງຕາ ມາສົ່ງແຮງໝົດເລີຍ. ຈັກຄົນ ຈັກຄົນມາສົ່ງແຮງ? ຮະ? ຮະ? 10 ຄົນພຸ້ນ. ໂດຍ. ສອງຄົນເມືອແລ້ວ ສອງຄົນເມືອແລ້ວ ເຫຼືອແປດ. ເພິ່ນເມືອກິນເຂົ້າຢູ່ເຮືອນບໍ່? ເພິ່ນເມືອກິນເຂົ້າແລ້ວ ຢູ່ເຮືອນແລ້ວ ຕອນບ່າຍເພິ່ນບໍ່ໄດ້ມາບໍ່? ຕອນບ່າຍບໍ່ໄດ້ມາບໍ່? ວັນເທື່ອນະທຸກແກ ບໍ່ ບໍ່ໄດ້ໄປ ໄປແຕ່ຕອນເຊົ້າ. ອັນນີ້ມາພັກກິນເຂົ້າກິນຫຍັງແລ້ວຈັ່ງໄປອີກເນາະ. ບໍ່ເສຍຫຍ້າກໍບໍ່ໄດ້ເດ້ ມັນເນາະ ຕຸເນາະ. ເພື່ອຊິແລ້ວເນາະ. ໂດຍ. ໂອ້ ນ້ອງຍັງຊວນຢູ່ເທິງນະ. ບໍ່ ຢູ່ນີ້ແລ້ວແລ້ວ. ມື້ໃດຊິໄປເສຍ? ໃຫ້ແລ້ວຊັກເຂົ້າໄຮ່ກ່ອນ ຈຶ່ງໄປເສຍຕໍ່. ໂຕນັ້ນມັນບໍ່ໄດ້ຮົກປານໃດ. ມື້ໃດຊັກເຂົ້າໄຮ່? ວິກເດືອນນີ້ແຫຼະ. ເຮົາຄືບໍ່ຊັກເລີຍ? ຝົນຕົກແລ້ວນີ້. ຮະ? ຈັກຍັງຫາມື້ຢູ່ບໍ່? ຫາມື້ຢູ່ບໍ່? ຫາມື້ ອັນວ່າມື້ດີບໍ່ຕຸ? ມື້ໃດມື້ດີ ອັນມື້ເລີ່ມຊັກເຂົ້າ. ຮະ? ຄືຍັງໄງຫຼາຍ ໃຄດູຍັງໃຊ້ໄດ້ໝົດເດືອນນີ້ຊັກ. ເບິດເດືອນນີ້ບໍ່? ເດືອນ 6 ແລ້ວເນາະ. ເດືອນນີ້ເດືອນ 5 ເນາະ. ໂດຍ. ນີ້ຝົນຊິຕົກແລ້ວພຸ້ນນະ ມືດມາແລ້ວ. ພໍດີເລີຍ ຄັນໝົດເດືອນນີ້ພໍດີຊັກເຂົ້າເລີຍ ແບບວ່າໃຫ້ດິນອັນນັ້ນ ໃຫ້ດິນມັນອ່ອນບໍ່? ໂດຍ. ຫຍ້າຊິບໍ່ຂຶ້ນບໍ່? ຮຽບຮ້ອຍແລ້ວ ຫຍ້າດຽວນີ້ຈົນເຕັມໄຮ່ແລ້ວ. ເຮົາຊິບໍ່ໄດ້ໄປເສຍຫຍ້າກໍບໍ່ ກ່ອນເຮົາຊັກ? ບໍ່ ແຕ່ວ່າເບື້ອງທີ່ບໍ່ໄດ້ປູກອີ່ຫຍັງ ກະບໍ່ໄດ້ປູກໝາກເຜັດອີ່ຫຍັງ ກະແບບວ່າຊິສີດຫຍ້າເດ້. ອໍ ເຮົາສີດເລີຍ. ໂດຍ. ເຮົາສີດເອົາແລ້ວເຮົາຈັ່ງຊັກເນາະ. ບໍ່ ແລ້ວຊັກກ່ອນຈຶ່ງສີດ ແບບວ່າເຂົາແບບວ່າບໍ່ຢາກດົມຢາເນາະ. ເຈັບຫົວເດ້. ເພາະວ່າເຮົາຊັກແລ້ວມັນຍັງບໍ່ໄດ້ອອກເນາະ. ໂດຍ. ເຮົາກໍສີດເລີຍ. ຄັນວ່າເຮົາປູກໝາກພິກໝາກຫຍັງໃສ່ ມັນສີດບໍ່ໄດ້ເນາະ. ໂດຍ. ເພາະວ່າຫຍ້າເຮົາເຜົາໄຮ່ແລ້ວມັນຂຶ້ນໄວເດ້ ຕົກລົງເນາະ. ສະໄລເຍອະເຈົ້າແມ່ນ. ເຈົ້າຂ້າງໃນກໍໄປປູລົງເຕັມຍັງ. ຕະວັນຢາກກອກກິນເມືອງແລ້ວສັກເຂົາກໍປູ ບັດສັກກໍໄມ່ປູນໄວ້ ແບບວ່າຫຍ້າ ແບບວ່າຫຍ້າຍຸບ. ນ້ຳຫຍ້າຍຸບແມ່ນບໍ່? ໂດຍ ຫຼາຍແຮງ ຫຼາຍ. ສີດແລ້ວ ສີດແລ້ວນະ. ທາງນັ້ນຍັງບໍ່ລ້າງມືຢູ່ ທາງນັ້ນຍັງເລັມເຂົ້າຢູ່. ຄືບໍ່ລ້າງມືເຮີ້ຍ? ໂອ້ຍ ແນວແຫຼະ ໄປເສຍຫຍ້າ ອັນຂີ້ດິນມັນຕິດມືເດ້ ມັນເຂົ້າຕິດມືເດີ. ໂອ້ຍ ພາກັນໄປຫາໜໍ່ໄມ້ເນາະ. ມາແກງ. ແບບວ່າຍາມນີ້ມັນບໍ່ຄ່ອຍຫຼາຍປານໃດເດ້ໜໍ່ໄມ້. ອໍ ຄືເຫັນຫຼາຍຢູ່ແລ້ວ ເພິ່ນຂາຍນຳທາງນະ ມີແຕ່ໜໍ່ໄມ້ໄຜ່. ແບບວ່າເຂົາຕິດນ້ຳເຊເດ້ ແມ່ນບໍ່? ມີຫຼາຍແຖວນີ້ບໍ່ມີເດ້. ຢູ່ພຸ້ນໄກແຮງ ຢູ່ບ້ານກະດັບພຸ້ນ. ເຫັນສ່ວນຫຼາຍມີແຕ່ໜໍ່ໄມ້ໄຜ່ນະ ມີແຕ່ອັນໜໍ່ຂາວໆ ແຖວວັດສາມແຂວງ ສາມແຂວງ. ຕອນນັ້ນໄປກັບແມ່ໄປສວນໝາກເຜັດ ນ້ອງກໍຫາຄືກັນ ແຕ່ຕອນແລງກໍແກງ. ຕອນແລງມາແກງເນາະ. ໂດຍ. ກັນຫຼາຍຄົນຊິນະແກງແຊບ. ແຊບ ກິນ ຫຼາຍຄົນເນາະ. ອັນນີ້ວ່າສອງຄົນເນາະ. ສອງຄົນນີ້ເຮັດໜ້ອຍໜຶ່ງກໍບໍ່ເບິດ. ໜໍ່ດຽວກໍບໍ່ໝົດ ແມ່ນ ແຕ່ວ່າໜໍ່ໄຜ່ມັນໃຫຍ່ເດ້. ແມ່ນ ບໍ່ເບິດ ມັນບໍ່ຄືຫຼາຍຄົນນະ. ຫຼາຍຄົນນີ້ມັນກິນຫຍັງກະຍາດກັນກິນນະ ເວົ້າງ່າຍ ຈາກຂອງບໍ່ແຊບມັນກໍເປັນຂອງແຊບເນາະ. ໂດຍ. ມັນກໍຕ່າງກັນຢູ່ ກິນໜ້ອຍກັບຫຼາຍ. ແກງກິນຫຼາຍຄົນມັນແຊບເນາະ. ໂອ້ຍ ເອົາ ເປັນບົດໆ ແດດໆ ເນາະ ຝົນມັນຊິຕົກອີກແຫຼະ ຊິເຂົ້າລະດູການເກັບ. ກ້ວຍນີ້ບໍ່ໄດ້ເອົາໄປປູກບໍ່? ຮະ? ວ່າຊິປູກ ແຕ່ວ່າຍັງບໍ່ທັນໄປປູກ. ຮະ? ຍັງ ຍັງສະຫງອນ ວ່າຢາກປູກ ແຕ່ບໍ່ມີເວລາໄປເສຍຫຍ້າມັນ. ເລີຍບໍ່ໄດ້ປູກເນາະ. ໂດຍ. ນີ້ບານປະຕູລາວກໍລົງໄປໄວ້ຫັ້ນເນາະ. ຍັງເຫຼືອແຕ່ໂຕນີ້ເນາະ. ໂດຍ. ກັບໂຕອັນທາງໄປອັນເຮືອນຄົວຫັ້ນ. ແລ້ວ ແລ້ວ. ແລ້ວລະບໍ່? ໂດຍ. ເພິ່ນໃສ່ແລ້ວ. ໃສ່ແລ້ວ. ອັດໄດ້ແລ້ວ. ເຫຼືອແຕ່ໂຕນີ້ ກັບໃສ່ອີ່ຫຍັງເກາະ ເຈາະຮູນະ. ອັນລັອກນະ. ໂດຍ. ລັອກຢູ່ທາງເທິງ. ສະແດງວ່າຍັງບໍ່ໄດ້ລັອກບໍ່ ຄູ່ມື້ນີ້ນະ? ຍັງ. ອັດເຂົ້າໄປຊື່. ໂດຍ. ອໍ ມີແຕ່ອັນວ່າອັນໂຕໄລ່ມັນ ເຈາະເດ້ ເຈາະຕ້ອງໃຊ້ເວລາເນາະ. ຮະ? ແບບວ່າເຈາະອັນນີ້ໃຫ້ມັນເປັນຮູເດ້. ຄຳລາວມີສະຫວ່ານນະ ສະຫວ່ານນັ້ນແຫຼະເຈາະ ສະຫວ່ານ. ຕ້ອງໃຊ້ໄຟຟ້າເນາະ. ໄຟຟ້າ ສະຫວ່ານ. ໝາຕົດບໍ່? ໂອ້ຍ ນອນຢູ່ກໍຕົດຄືກັນໝານີ້ເນາະ. ເນາະ ໂຕນີ້ບໍ່ ອັນລູກມັນນະ? ໂດຍ. ມັນບໍ່ຄ່ອຍກິນເຂົ້າເດ້. ລູກມັນງາມຊ່ຳເນາະ. ອໍ ຕຸ້ຍຢູ່ຊ່ຳ. ຫອມບໍ່? ຊິເປັນລົມເນາະ ນັ່ງດົມຕົດໝາພີ່ນ້ອງເອີຍ. ໂອ້ຍ ເຮັດກັນແລ້ວໝາໂຕນີ້ເນາະ. ນີ້ ອັນນີ້ແຫຼະຜົມວ່າ. ເພິ່ນຖືໝອນໄປນອນແລ້ວນະເນາະ. ເອົາ ຈັດໂດຍແລ້ວ ແລ້ວກໍນອນບັດນີ້ເນາະ. ພັກຜ່ອນ ພັກຜ່ອນ. ເສຍຫຍ້າມັນກໍເອົາເຫື່ອເອົາແຮງກັນເນາະ. ໃຄຢູ່ ທາງນີ້ເພິ່ນມີແຕ່ເອົາເຫື່ອເອົາແຮງກັນເນາະ ຊ່ວຍກັນແບບນີ້ເນາະ. ໂດຍ. ສະບາຍຢູ່. ຄຳຂອງໜັກໆນີ້ແມ່ນເປັນຜູ້ຊາຍບໍ່? ຄຳຂອງໜັກໆນີ້ ແບບໃດ? ເອົາແບບວ່າວຽກໜັກນີ້ນະ ເຮົາເອົາແຮງຜູ້ຊາຍບໍ່ ຫຼືວ່າຈັ່ງໃດ? ກົນມັນອີ່ຫຍັງ? ແບບວ່າຖ້າກົນນັ້ນກະເປັນຜູ້ຊາຍ ຜູ້ຊາຍ ແບກ ແບກຜູ້ຍິງ. ແບກນະຜູ້ຍິງເນາະ. ໂດຍ. ທາງນັ້ນໄປຕາມເມຍລາວອີກແລ້ວບໍ່? ໂດຍ. ລາວໄປກັບໃຜ? ໄປກັບເບົາຊຽງ ແລ້ວອ້າຍເຂີຍ ແລ້ວກໍອ້າຍຢູ່ບ້ານສະແລວນີ້ແຫຼະ. ຈັກຊິ ນີ້ເດ້ ມາອີກແລ້ວແມ່ນບໍ່? ໂດຍ ແມ່ນແຫຼະ. ອ້າວ ພີ່ນ້ອງເອີຍ ເຮັດເບິ່ງດູມື້ນີ້ ຄົນກໍ ເບິ່ງ ຢ້ານແມ່ບໍ່ໄກບໍ່ໄດ້ມາດອກ ຄິດວ່າມາຕ້ອງມີຄົນນັ່ງຂ້າງຫຼັງ. ແມ່ນບໍ່? ໂດຍ. ເປັນຄືເກົ່າອີກບໍ່ມື້ນີ້ເນາະ? ໄປຟັງຂ່າວອີກກ່ອນເດີ. ໂດຍ. ວ່ານ້ອງກໍຢາກໄປຄືກັນ. ໄປ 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 ໃສ່ ຄືເກົ່າມື້ນີ້. ສີ່ຄົນ. ໂອ້ ມາ ມາ ມາ. ຄືເກົ່າຫວາ? ມາເລີຍແມ່ ມາເລີຍແມ່ ມາເລີຍແມ່. ເຊືອກລ້ຽງຂອງຊາວບ້ານເພິ່ນນີ້. ເອົາ ເຮົານີ້ແຫຼະ. ມາ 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 ມາບໍ່? ສະບາຍດີ ສະບາຍດີ. ລຳພໍ່ແສງໄປຊິບໍ່ມາແລ້ວຫວາ? ຮະ? ຕາຈົນແຂງ. ໂອ້ ໄປເສຍເງິນບໍ່ຈັ່ງມານະ? ເສຍ 2 ລ້ານຈັ່ງຍອມມາ. 2 ລ້ານ 2 ແສນ. ຊ້ຳແຕ່ງໃໝ່. ແຕ່ງໃໝ່. ແຕ່ງໃໝ່. ໂດຍ ເອົາ ໂອ້ ປີ້ງປາໃຫຍ່ເດ້. ສະບາຍດີ ພໍ່ ສະບາຍດີ. ເອື້ອຍລາວຫັ້ນກໍເລີຍຊື້ມາຝາກພໍ່ແມ່ລາວກ່ອນຫວາ. ໄປ ຂຶ້ນແມ່ ຂຶ້ນແມ່. ໄປ ແມ່ຈ້າ ແມ່ຈ້າ ແມ່. ເອົາ ຈະເອົາ ມາແມ່ ມາແມ່. ເອົາ ຈະເອົາ. ກິນເຂົ້າກ່ອນ ບ່າວຊຽງ ກິນເຂົ້າກ່ອນ ກິນນຳກັນນີ້. ໂອ້ ເມຍມາບັດນີ້ເນາະ. ເອົາ ເອົາ ສະບາຍດີ ສະບາຍດີ. ເຊ ນັ້ນມານັ່ງໃກ້ກັນກວ່າ ເຂົ້າໃໝ່ປາມັນນະ. ກິນເຂົ້າກັນ ກິນນຳກັນ ເນາະ ເຂົ້າໃໝ່ປາມັນຢູ່ໄກກັນແທ້. ມາ ມາ ເນາະ. ກິນເຂົ້າ ກິນເຂົ້າເນາະ. ປີ້ງປາ ອໍ ຊື້ມາໂຕລະ 70 ພັນ ບໍ່? ໂດຍ ເພິ່ນເອົາເກັດມັນອອກເນາະ ເນາະ. ຮະ? ຮູ້ແລ້ວເນາະ ຮູ້ແລ້ວ. ໂອ້ ລາວດີໃຈແລ້ວມື້ນີ້ເນາະ. ໂດຍ. ເບິ່ງ ຕາມໄປເບິ່ງກ່ອນຊັ້ນ. ເຮົາຢູ່ໃສ? ຮະ ເປັນຈັ່ງໃດ? ມື້ອື່ນບໍ່? ຍິ້ມເປີ້ຍບັດນີ້. ຍິ້ມເປີ້ຍແລ້ວມື້ນີ້ເນາະ. ຖືວ່າໂອເຄແລ້ວບໍ່ມື້ນີ້? ເນາະ ເສຍເທົ່າໃດເກາະ? 2 ລ້ານປາຍ. 2 ລ້ານປາຍນີ້ ມີໝູນຳບໍ່? ລາວບໍ່ເອົາແລ້ວໝູ. ບໍ່ເອົາແລ້ວ. ຕະກີ້ຄືວ່າມີໝູນຳຈ້ະ? ມີໝູແລ້ວ ລາວຫຼຸດ. ໄປຕົວນັ້ນກ່ອນ ເຮົາມາເດີ. ຮະ? ໄປນຳບ່າວສິງ. ເອົາເນາະ ໄປນັ່ງກະຕ໊ອບພຸ້ນແຫຼະ ຝົນຕົກ ນັ່ງຢູ່ນີ້ເນາະ. ຝົນລົງແລ້ວນີ້ ໂອ້ຍ. ຢູ່ເຮືອນພໍ່ເຖົ້າຝົນຮ່ຳແດ່. ຝົນຮ່ຳບໍ່? ໂດຍ ປຽກໝົດ. ໂອ້ຍ ຈົນເມື່ອຍ ສອງສາມມື້ໄປ ເນາະ. ຫ້າມື້ຫ້າເທື່ອໄປ. ຫ້າມື້ ທີຫ້າ ໂດຍ. ຫ້າມື້ຫ້າເທື່ອ. ຫ້າເທື່ອໄປ. ເຮົາຈົນເມື່ອຍ. ເອົາ ໄປເດ້ເນາະ. ໄປຫຼາຍກໍເນາະ ເມື່ອຍເດ້ພີ່ນ້ອງເອີຍ. ໂອ້ຍ ເບິ່ງ ເບິ່ງ ນັ່ງກ່ອນເນາະ. ໂອ້ ນັ່ງຖາມຂ່າວໆລາວກ່ອນພີ່ນ້ອງເອີຍເນາະ. ສ່ຳໄດ້ເມຍໃໝ່ແລ້ວບັດນີ້ເນາະ. ສ່ຳໄດ້ເມຍໃໝ່ແລ້ວ ໄປອີຫຍັງ ສ່ຳແຕ່ງໃໝ່ບໍ່? ແມ່ນ. ຕອນນັ້ນເທົ່າໃດກໍ ອັນຕອນນັ້ນນະ? ນັ່ງນຳແດ່. ເອົາ ຝົນຕົກພີ່ນ້ອງເອີຍ. ຊິໄດ້ໄປເອົາເມຍມານອນຢູ່ກະຕ໊ອບນ້ອຍແລ້ວໄດ໋ນີ້ເນາະ. 2 ລ້ານປາຍ. 2 ລ້ານປາຍ. 2 ລ້ານປາຍນີ້ໃຫ້ພໍ່ເຖົ້າ. ແມ່ນ. ໃຫ້ເມຍກັບມາ. ໃຫ້ເມຍກັບມາ. ມື້ອື່ນ. ມື້ອື່ນລາວມາ. ເພິ່ນມາເອງບໍ່ ຫຼືວ່າໄປ? ມາເອງ. ລາວຢ່ານັດ ຍັງໃຫ້ຂ້ອຍໄປເອົາ ວ່າຂ້າວຽກຫຼາຍແລ້ວ ເຮົານີ້ພໍແລ້ວ ເຮົາວ່າ. ເຈົ້າກັບກໍໄດ້ ເຮົາໃຫ້ນ້ຳມັນນ້ຳໝອກເຈົ້າສົ່ງກໍໄດ້ຕິ ເຈົ້າໄປແນວໃດກໍໄດ້ ໝອກຫຍັງເຈົ້າເຮັດມື້ນັ້ນ ໃຫ້ເຮັດເຮົາທຸກແລ້ວບັດນີ້. ມາຄິດໃນໃຈ ລົດສາມສີ່ຄັນຍັງເຮົາໃຫ້ຂ້ອຍໄປເອົາອີກ ເຮົາກໍຍອມ ເຮົາວ່າ. ຫຼາຍເທື່ອແລ້ວເຮົາຍອມໝົດທຸກສິ່ງ ກໍຍອມນີ້ແຫຼະ ສຳເລັດທຸກເຮົາແລ້ວ ເຮົາວ່າ. ນັ້ນເຂົາກໍມິດຊີລີເລີຍ ກໍຍັງຄ່ອຍໄປເອົາອີກ ໂອ້ຍ ເນາະ ແມ່ນບໍ່ໄກໆ ໄກເຕີບເນາະ. ແມ່ນ. ຖືວ່າກັບມາເນາະມື້ອື່ນນີ້ ແຕ່ວ່າມື້ນີ້ເສຍໄປ 2 ລ້ານເນາະ. ແມ່ນ 2 ລ້ານ 2 ລ້ານປາຍ 2 ລ້ານປາຍ 2 ລ້ານ 3 ແສນບໍ່? 2 ລ້ານ 2 2 ແສນ. ບໍ່ໃຫ້ເຂົາເດ້ນ້ອງ. ເຮົາໄປນັ້ນກໍໄປຕະວັນໝອກກໍລາວຊອຍຕົວນັ້ນ ລູກກິນລູກຢູ່ນີ້ເອົາໄລ່ ເພາະເງິນສົດໃຫ້ພໍ່ເຖົ້ານະ. ໃຫ້ເມຍ ເມຍຢູ່ເຮືອນຫຼັງເນາະ ເງິນສົດ 2 ລ້ານ ເຮົາໄປກັບໄປນັ້ນກໍບໍ່ໄລ່ ໄລ່ຕົວນັ້ນຕົກ 3 ລ້ານປາຍແຫຼະ. ແຕ່ລາວບໍ່ໄດ້ກິນຫຍັງໄອ້ນ້ອງ ແຕ່ເຮົາຊື້ນັ້ນຊື້ນີ້ກໍຮອດຄົນ. ເຮົາບໍ່ຄືກໍໄປມືຕົວເອງ ເຫຼົ້າສອງສາມແກ້ວ ໝົດໄດ້ 3 ລ້ານປາຍ 4 ລ້ານໃນພວກນັ້ນ. ໃຄແນ່ ລາວຊ່ອຍສອງມື້ ລາວຊ່ອຍມາສົ່ງ. ໂດຍ. ລາວບໍ່ໄດ້ເອົາຈັກກີບ ລາວກໍຊ່ອຍ ລາວວ່າ ເຮົາວາງວຽກ ລາວວ່າ ເຮົາກໍດີໃຈຢູ່. ເອົາເນາະ ກະຖືວ່າສົມຫວັງແລ້ວ ບາດນີ້ໄປຕາມເມຍມື້ນີ້ເນາະ. ໄປລົດຈັກແຮງບໍ່ໄຫວ. ແຕ່ວ່າຖ້າເປັນອີກບາດນີ້ ຈັກເຮັດຈັ່ງໃດໄດ້ເນາະ. ແມ່ນ. ມັນມີອີກກໍບໍ່ຈັກຄວາມໝາຍເນາະ. ຈັກວ່າເຊົ້ານີ້ກໍໄປ ເຮົາກໍບໍ່ຈັກແນວເວົ້າເລີຍ. ເຮົາໄປທຳອິດນີ້ ໄປທຳອິດ ໄອ້ນ້ອງໄປເອົານະ ພໍ່ເຖົ້າຈະລົງເງິນ 5 ລ້ານກັບໝູ່ຕົວໜຶ່ງນີ້ ເຮົາຄືຄົນບ້າເລີຍ. ບໍ່ຈັກຫຍັງເລີຍ ເຮົາເວົ້າບໍ່ເປັນເລີຍ ບໍ່ໄດ້ປາກເລີຍ ຈົນເອົາຫົວມາລົງຫ້ວຍເລີຍ. ໂອ້ຍ ສຽວ ໂອ້ຍ ຈົນເຮົາຈົນເບິ່ງຄຳດຽວກໍເຮົາເຫັນແຫຼະ. ບໍ່ໄຫວແລ້ວເນາະ. ບໍ່ໄຫວແລ້ວ ເຮົາຈົນປາກບໍ່ໄດ້ເລີຍ. ອັນນີ້ໃຄໆແດ່ ພໍ່ເຖົ້າເວົ້າເບົາໆແດ່ ບໍ່ໄດ້ເຄົາລົບລາວ ແຕ່ວານຊືນນີ້ແຂງລາວເວົ້າ. ຈົນເຮົາ ສ່ຳເຂົາຫຍິບປາກເລີຍ ຈົນບໍ່ໄດ້ເລີຍ. ໂດຍ. ອັນນີ້ໃຄໆຢູ່. ກັບໄອ້ນ້ອງຂ້ອຍໃຫ້ເປັນຄອບເປັນຄົວ ບໍ່ໃຫ້ຊໍເຂົາ. ເຂົາຖືກບໍ່ຖືກກໍເຮົາເວົ້າບໍ່ຖືກຊະ. ຄັນເວົ້າວ່າບໍ່ຖືກ ມັນຍາວອີກ ຍັງບໍ່ແລ້ວອີກ. ແມ່ນ. ເປັນເດືອນເປັນປີ ໂອ້ຍ ເຮົາບໍ່ໄດ້ເຮັດອີກ. ສວນກ້ວຍສວນຫຍັງ ເຮົາກໍມີແຕ່ເລາະໄປແນວນັ້ນແຫຼະ. ພໍແຕ່ຍອມນີ້ກໍເຮົາຈະເບິ່ງຂ້າງໜ້າອີກ. ເວົ້າງ່າຍ ເມຍຈະເວົ້າແນວໃດອີກ. ເວົ້າງ່າຍ ທາງເຈົ້ານີ້ຈັ່ງໃດກໍຢາກໃຫ້ເມຍມາຢູ່ນຳກັນ. ແມ່ນ. ເປັນຄອບເປັນຄົວ ເປັນຄອບເປັນຄົວ ສ້າງສາ. ແມ່ນ. ບໍ່ຢາກປະຮ້າງເນາະ. ແມ່ນ. ບໍ່ຢາກເລົ່າໄປແຕ່ຫຼັງແຕ່ປີຜ່ານມາ ບໍ່ຢາກເລົ່າ. ໂອ້ຍ ເມຍເຮົາມັນເລົ່າໝົດແລ້ວ. ຄຳເລົ່າໃນນັ້ນມັນກໍບໍ່ອຶດແດ່ເນາະ. ບໍ່ ເມຍເຮົາເລົ່າແລ້ວ ເມຍເຮົາເລົ່າໝົດ ແຕ່ຂ້ອຍບໍ່ຢາກເລົ່າ. ຂ້ອຍເວົ້າຄຳໜຶ່ງສອງຄຳ ເປັນຄອບເປັນຄົວ. ຈະຟັງແບບເມຍເວົ້າແບບໃດແບບໃດ. ເຮົາມີແຕ່ຄອບເປັນຄົວ ຄັນເຮົາເລົ່າຄືເມຍນີ້ມັນບໍ່ແລ້ວ. ໝົດແຕ່ນັ້ນ. ຄຳຊິຜິດກັນຕັ້ງແຕ່ 2 ປີຜ່ານມາແລ້ວ ໄປເລົ່າ ກົດມາໝົດ ກົດມາ ກົດມາໝົດ ແຕ່ເຮົາຄິດວ່າເມຍບໍ່ໄດ້ກົດ ແຕ່ເຮົາບໍ່ຢາກເລົ່າ. ນີ້ເນາະ ຟັງເບິ່ງມື້ອື່ນ ບໍ່ຮູ້ວ່າຊິມາຕອນຈັກໂມງ. ແມ່ນ. ຕອນເຊົ້າຫຼືຕອນແລງເນາະ. ແມ່ນ. ຕອນນີ້ນະເສຍເງິນໄປແລ້ວເນາະ 2 ລ້ານ 2 ແສນເນາະ. ເອົາເງິນນຳໃຜໄປເສຍກ່ອນ? ເງິນນີ້ບໍ? ເງິນເຮົາ ເງິນໃຫ້ຊຸດກ່ອນນີ້ເຮົາຈົ່ງມ້ຽນ ກັບເງິນອາຈານລາວ ບໍ່ໄດ້ຊື້ຫຍັງ. ເງິນຕົວນັ້ນທຳອິດໃນນີ້ກ່ອນ ເຮົາເວົ້ານຳພໍ່ເຖົ້າເຮົາ ເຂົາເວົ້າວ່າ ໂອ້ ແລ້ວ ແລ້ວ ແລ້ວໝົດເນາະ ເມຍເຮົາກໍເວົ້າຕໍ່ໄປ ຂ້ອຍຈະມອບເວົ້າ ຂໍ້ໜຶ່ງຈະມອບເງິນແລ້ວນີ້ ຢ່າເມືອ. ເຮົາເວົ້າ ອ້າຍເຮົາເວົ້າ ພໍ່ຈອດວ່າແລ້ວ ແລ້ວເວົ້າ ເຂົາ ພໍ່ເຖົ້າຈະວ່າ ເຮົາເວົ້າແລ້ວ ແລ້ວ ແລ້ວຖາມເມຍເຮົາແນວໃດ ເມຍເຮົາ 2 ລ້ານ 2 ລ້ານ ບໍ່ໄດ້ 2 ລ້ານແລ້ວບໍ່ເມືອເຮືອນ ບໍ່ເມືອ ບໍ່ມາ ເຈົ້າໄປ 10 ເທື່ອກໍບໍ່ມາ. ບັດນີ້ຂ້ອຍເວົ້ານຳພໍ່ຈອນ ອ້າຍເຮົາເວົ້າມີ ເຮົາເວົ້າມີແລ້ວ 2 ລ້ານ ອ້າຍເຮົາຢູ່ນຳເຈົ້າແລ້ວ ແຕ່ຂ້ອຍຊິຂໍລອງເບິ່ງນຳເມຍເຮົານີ້ລ້ານໜຶ່ງ ໃຫ້ພໍ່ຈອນຂໍ ຂໍແນວໃດ ເຮົາບໍ່ມີເງິນຈັກກີບ ຄັນລະເອົາເງິນກໍເອົາເງິນເຈົ້າເອງແຫຼະ ເວົ້ານຳເມຍເຮົາ ເວົ້າຕົງໆເລີຍ ອາຈອນເວົ້າ. ຂ້ອຍບໍ່ຢາກເວົ້າ ຢ້ານສໍ້ ຢ້ານວ່າເຂົາບໍ່ນັບຖືເຮົາ ໃຫ້ຜູ້ໃຫຍ່ເວົ້າເລີຍ ຜູ້ແກ່ເວົ້າ. ເພາະວ່າເງິນນີ້ກໍເງິນອັນວ່າອັນຕອນເຮົາມາມອບໃຫ້ກັບອາຈານລາວຫັ້ນເນາະ. ແມ່ນ ເຮົາຍັງຈະບອກ ສຸດທ້າຍຈົນເຮົາຈະບອກໃຫ້ເມຍເຮົາເຂົ້າໃຈ. ຕອນນັ້ນນະເງິນຢູ່ນຳເຈົ້າບໍ່ ເງິນອັນ ເງິນນັ້ນນະ ຂ້ອຍບອກໃຫ້ອາຈອນ. ອໍ. ຜູ້ອ້າຍຫາມອບມາ ຂ້ອຍບໍ່ມອບ. ບໍ່ ເງິນຕອນອັນນັ້ນນະຍັງຢູ່ນຳເຈົ້າບໍ່ ເມຍບໍ່ໄດ້ເອົາໄປບໍ່? ແມ່ນ ຍັງຢູ່ ບໍ່ໄດ້ລົງ. ແລ້ວບັດນີ້ລະ ພໍ່ຈອນວ່າ ໂອ້ ຂໍໃຫ້ລ້ານໜຶ່ງ ລ້ານໜຶ່ງແຫຼະ ບໍ່ໄດ້ ບໍ່ມີ. ເມຍວ່າ ບໍ່ໄດ້ ບໍ່ໄດ້ 2 ລ້ານກໍບໍ່ໄດ້. ເຈີພໍ່ຈອນບອກວ່າ ເອົາເດ້ ແນວນັ້ນເດ້ ພໍ່ປາໄກ່ເອີຍ ເຈົ້າເວົ້າເອງ ເຈົ້າຂໍ ບັດນີ້ເຮົາອີກຂໍແນວໃດເມຍ ເຮົາເວົ້າຕົງໆເລີຍ ໄດ້ 2 ລ້ານນີ້ຢູ່ໃນຖົງອ້າຍນີ້ ເຮົາມາແລ້ວ. ເງິນກໍເງິນເຈົ້າເອງ. ເງິນຕົວເອງນະ ໄປ ເທົ່າກັບເອົາເງິນຕົວເອງໄປໃຫ້ພໍ່ເຖົ້າເນາະ. ຂ້ອຍເວົ້າຕົງໆໃຫ້ເມຍ ໃຫ້ເຈັບຫຼືບໍ່ເຈັບ ເອົາເງິນນີ້ເງິນເຈົ້າເອງ ເຈົ້າຢາກໄດ້. 2 ລ້ານມີດຽວນີ້ ຂ້ອຍຈະຂໍລ້ານໜຶ່ງ ລ້ານໜຶ່ງຂ້ອຍຊື້ນ້ຳມັນ ຈະຕັດຫຍ້າ ພາພໍ່ອອນຕາຕັດຫຍ້າ ລ້ານໜຶ່ງຂ້ອຍຈະຊື້ນ້ຳມັນ ພາເຂົາຕັດຫຍ້າຊ່ອຍເຮົາສອງສວນ. ເຮົາເວົ້າຕົງໆ ເຮົາຖືແລ້ວລ້ານໜຶ່ງ 2 ລ້ານຢູ່ນີ້ ລ້ານໜຶ່ງແລ້ວຂ້ອຍມາໃຫ້ເຈົ້າ. ເຮົາວ່າ ເຈົ້າເຮັດແນວໃດກໍເຮັດ ຢ່າຊຸມເຈົ້າ ແຕ່ລ້ານໜຶ່ງແລ້ວຂ້ອຍຂໍມາຕັດຫຍ້າເຮັດຢູ່ຄອບຄົວນີ້ແຫຼະ. ລາວວ່າ ບໍ່ ບໍ່ໄດ້. ຂ້ອຍຂໍ ນົບທັງຂໍນົບ ລາວວ່າ ບໍ່ໄດ້ ບໍ່ໄດ້. ເອົ້າ ວ່າຄືເທີນ ອ້າຍນ້ອງບໍ່ຢາກຊໍໃຫ້ຊະ ເງິນນະມັນຫາໄດ້ອີກ ຫາໃຈມັນຍາກ ຂ້ອຍກໍໃຫ້. ໂດຍ. ແມ່ນ ໃຫ້ກັນແລ້ວລະນີ້ ບໍ່ວ່າຫຍັງ. ເວົ້າງ່າຍ ເງິນເຈົ້າຂອງທັງທີ່ຊິມາໄວ້ໃຊ້ຈ່າຍໃນຄອບຄົວເນາະ. ເຮົາບອກເມຍ ເງິນນີ້ກໍເງິນເຂົາມາໃຫ້ ຂ້ອຍບໍ່ໄດ້ເຮັດຫຍັງ ເຈົ້າກໍບໍ່ໄດ້ເຮັດ ເຈົ້າເມືອເຈົ້າບໍ່ໄດ້ເອົາ ເງິນນີ້ເງິນເຂົາມາຊ່ອຍເຮົາ ເຮົາເວົ້າ. ຊ່ອຍແມ່ນຊ່ອຍແຕ່ຜູ້ດຽວເຮົາ ຕອນເຈົ້າເມືອເຮືອນຫຼັງ ຊ່ອຍແຕ່ເຈົ້າຍັງຢູ່ຢູ່ເນາະ ເຈົ້າເວົ້າ ໂອ້ຍ ຍັງເງິນຕົວນັ້ນກໍເຮົາຜິດອີກ ເຈົ້າມາເງິນໃນເງິນແຕ່ FC ເຂົາມາໃຫ້ ບ່າວບຸນ ຫຼືວ່າອາຈານລາວເຂົາມາໃຫ້ ຂ້ອຍເອົາໄວ້ມ້ຽນເພື່ອຕັດຫຍ້າ ນີ້ເຈົ້າຈະໄດ້ ບໍ່ໄດ້ຕັດຫຍ້າກ້ວຍແລ້ວນີ້ ໃຫ້ເຈົ້າເລີຍ ຂ້ອຍເງິນໃນເງິນເຂົາມາໃຫ້ ເຮົາບໍ່ໄດ້ລືມບຸນຄຸນເຂົາ. ຄຳວ່າເມຍບໍ່ເມືອນີ້ ເງິນຕົວນີ້ກໍຊິໃຊ້ປະໂຫຍດ ແມ່ນ ໃຊ້ປະໂຫຍດຕັດຫຍ້າ ຕັດຫຍ້າກ້ວຍ. ບັດນີ້ບັດກາຍເປັນເງິນທີ່ວ່າເຮົາຊິໃຊ້ຕົວນີ້ ບັດໄປໃຫ້ອັນວ່າພໍ່ເຖົ້າປັບໃໝ່ຊື່ໆເນາະ. ປັບໃໝ່ຊື່ໆ ບໍ່ໄດ້ເຮັດ ບໍ່ໄດ້ຕອງຫຍັງເລີຍ ຖ້າເຮົາກໍໝົດ ອັນນີ້ເຮົາບໍ່ຢາກເວົ້າຫຼາຍອີກ ເພາະເຊື່ອວ່າຈະເວົ້າ ຢ່າເວົ້າປິດປາກ ໂດຍເຮົາກໍ ຄັນເວົ້າຊໍແນວນັ້ນ ໂອ້ຍ ມັນບໍ່ແລ້ວ ແມ່ນ 4 ໂມງພຸ້ນຍັງແລ້ວ. ເອົາ ກະຢ່າແຫຼະເນາະ ແມ່ນ ຜ່ານໄປເນາະ ແຕ່ກະເສຍດາຍຢູ່ເດ້ ເພາະວ່າມັນເປັນເງິນຕົວເອງ ແລ້ວກໍໄປເສຍໃຫ້ແບບວ່າຕົວເອງ ແບບວ່າທັງທີ່ຕົວເອງເມືອເຮືອນແຫຼະ ເອົາເງິນຕົວເອງໄປເສຍໃຫ້ພໍ່ເຖົ້າຊີ້ນະ ມັນກໍບໍ່ຢາກປານໃດເນາະ. ແມ່ນ ຂ້ອຍບໍ່ໄດ້ອຳເລີຍຕອນຂ້ອຍໂກງເງິນ ຂ້ອຍເວົ້າໃສ່ໃນເມຍ ເຈົ້າເອົາເງິນຕົວໃດກໍເງິນເຈົ້າເອງ ເຮົາເວົ້າ ກໍເຈົ້າຮັກສາເອງກໍເງິນເຈົ້າເອງ ໃຫ້ລູກເຈົ້າເອງ ເຮົາເພື່ອເຈັບເພື່ອໄຂ້ເຮົາບໍ່ມີ ຄັນເຮົາມີເຈົ້າກໍເບິ່ງເຮືອນຊານ ເຮົາເວົ້ານຳເມຍເຮົານະ ເຈົ້າກໍເຫັນສັກສີເຂົາມາຊ່ອຍໝົດ ໂຮມເພາະເຂົາມາຊ່ອຍໝົດ ເຈົ້າກໍເບິ່ງ ເງິນນີ້ກໍເງິນເຂົາມາຊ່ອຍໝົດ ກໍເຮົາບໍ່ລືມບຸນຄຸນເຂົາ ແຕ່ເຮົາໃຊ້ກິນກໍບໍ່ໄດ້ ໄປສົ່ງໃຫ້ເຈົ້າ ກໍສົ່ງໃຫ້ເຈົ້າ ເຈົ້າສົ່ງເງິນເຈົ້າເອງ ເຮົາເວົ້າ ແຕ່ລາວບໍ່ປາກເດ້ບັດນີ້. ແມ່ນ ເຮົາກໍເວົ້າແບບນີ້ຕົງໆເລີຍເດ້ ຕົງໆເລີຍເຮົາເວົ້າ ເຮົາຊິເອົາເງິນໄປໃສເນາະ ແມ່ນ ນຳເສຍກັບເງິນອັນທີ່ຢູ່ນຳກັນ. ແມ່ນ ອັນນີ້ເຮົາບໍ່ບຸນເດ້ ເຂົາມາຊ່ອຍມາໃຫ້ຊື້ເງິນ ເຂົາເອົາເງິນແດ່ ເອົາມາຊື້ສັກສີ ເອົາຊື້ຜົມແດ່ ຊື້ໂປງໝູແດ່ ຄັນວ່າບໍ່ໄດ້ນັ້ນກໍແລ້ວ ເຮົາບໍ່ໄດ້ຄອບຄົວ ອັນນີ້ບຸນຄຸນແຕ່ພຸ້ນເດ້ ເຂົາໄດ້ມາໃຫ້ນີ້ ເງິນຄອບຄົວເຮົາບໍ່ມີ ເຮົາເວົ້າກໍບໍ່ມີນີ້ ກໍບໍ່ໄດ້ມື້ນັ້ນກໍແລ້ວ ບໍ່ມີເລີຍ ເຈົ້າວ່າ ໂອ້ຍ ບໍ່ໄດ້ໃຫ້ລູກໃຫ້ເມຍ ເງິນແຕ່ເງິນເຮົາຈົ່ມເຂົາໃຫ້ມື້ນັ້ນແຫຼະ. ວ່າຊິໄດ້ ຂ້ອຍກໍບອກໝົດ ວ່າຊິໄດ້ໄປໃຊ້ແນວເປັນປະໂຫຍດເນາະ. ບໍ່ມີ ອຸດສ່າເກັບ ແບບວ່າໃຊ້ເງິນຕົວນັ້ນເຂົາມາໃຫ້ ໃຊ້ເງິນປະໂຫຍດແບບຄອບຄົວ ຕັດຫຍ້າເຮັດສວນກ້ວຍສວນມັນ ບໍ່ມີເລີຍ ມີແຕ່ໃຫ້ຊຸມເຈົ້າ. ອຸດສ່າວ່າຊິໄດ້ໄປເຮັດໃນຄອບຄົວໃນສວນ ບໍ່ມີເລີຍ ສຸດທ້າຍ ໝົດ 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 ມີແຕ່ສົ່ງໃຫ້ເມຍ. ຍ້ອນເມຍໜີເມືອເຮືອນພໍ່ເຖົ້າ ແມ່ນ ໜີເມືອເຮືອນ ຄືນເຮືອນຄືນຫຼັງເນາະ ແມ່ນ ບັດນີ້ພໍ່ເຖົ້າປັບໃໝ ບັດນີ້ກໍເລີຍເອົາເງິນຕົວເອງໃຫ້ ຈ່າຍໃຫ້ຕົວເອງເນາະ ຄັນເມຍມາໂດຍດີກໍແມ່ນບໍ່ໄດ້ເສຍຫຍັງເນາະ ບໍ່ໄດ້ເສຍຫຍັງ ບໍ່ໄດ້ເສຍຫຍັງອັນນີ້ນະ ແມ່ນ ຄືເມຍແບບວ່າເຮົາເມືອຕາມປຶບ ເມຍມາປັບໂລດ ມັນກໍບໍ່ໄດ້ມີຫຍັງເນາະ ແມ່ນ ອັນນີ້ເທົ່າກັບວ່າເຮັດໃຫ້ເຮົາຕົວເອງເສຍເງິນ ແມ່ນ ເນາະ ເສຍເງິນກໍເສຍເງິນລູກລາວເອງ ເສຍເງິນອັນເອງ ເຮົາຢາກໄດ້ນີ້ໄປ ໄດ້ເງິນໄດ້ຄຳ 1,000 2,000 ກີບ 1 2 ກີບ ໃຫ້ພໍ່ເຖົ້າມາຊື້ຂອງກິນໃຫ້ກິນ ໃຫ້ປ້າຊື້ປາຊື້ຫຍັງ ອັນນັ້ນລະດີຄົນເຮົານະ ແມ່ນ ໄປເອົາເງິນນັ້ນໄປ ເຮົາບໍ່ໄດ້ມ່ວນໃນໃຈເຮົາ ຈັກເຂົາເຮົານະມັນບໍ່ ແຕ່ເຮົານີ້ໄດ້ກໍດີເຮົານະ ເຂົາບໍ່ໄດ້ເວົ້າກ່ອນ ເຂົາໄດ້ມັນນີ້ ມັນຜົວໄປ ແມ່ນບໍ່? ແມ່ນໆໆເນາະ ເງິນຊ່ຳນັ້ນເດີ ຫາມັນໄດ້ດອກ ແຕ່ມັນໃຈນີ້ມັນເຫັນແລ້ວມັນຕະກຸມໜ້າແລ້ວຄົນນະ ເອົາເນາະ ແມ່ນ ນັ້ນແຫຼະຈ້າພີ່ນ້ອງ ມີແຕ່ວ່າ ຄົນໄທໂທ ຊາວລາວ ຊາວຕາແຄ ບາດນີ້ເຂົາຖາມ ໃສພໍ່ປາໄກ່ ລະວ່ານີ້ພໍ່ປາໄກ່ ໄດ້ເມຍ ໂອ້ຍ ເມຍຊ່ຳນັ້ນໄດ້ກິນເງິນລູກແຕ່ນະ ປະແລ້ວມາ ເອົ້າ ຊາວຕາແຄວ່າ ເຮີ້ຍ ຄົນໄທມັນບໍ່ອ້ອແອເດ້ ເຂົາປະແລ້ວເດ້ ຫາເມຍໃໝ່ ລູກກໍເວົ້າໃໝ່ ລູກເຮົາວ່າຢ່າເປັນຄອບຄົວ ແລ້ວວ່ານີ້ກໍດີ ເຈົ້າບໍ່ປະກໍດີ ຫຼານເອີຍ ລະວ່າລູກເອີຍ ເອົາ ເອົາ ຄັນຄົນໄທມັນບໍ່ໄດ້ເດ້ ລະວ່າເດ້ ລະເວົ້າຕົງໆ ໄດ້ຊົ່ວໂມງໜຶ່ງເວົ້ານຳເຮົາກັບເຮົາດອກແຄ ໂດຍ ແລ້ວລະຮູ້ ຮູ້ລະເບິ່ງຄລິບເນາະ ເຂົາສົ່ງເນາະ ໂດຍ ເຮົາກໍຍັງເບິ່ງຢູ່ ເຮົາຕອນເຮົາໄປ ເຮົາເບິ່ງໂທລະສັບ ເຮົາໃສ່ເງິນ ເຮົາກໍເບິ່ງ ເປັນບ້າເລີຍເຮົາ ມື້ຊີວິດເຮົາໄປເປັນບ້າເລີຍ ນ້ຳໝົດເລີຍນີ້ ເຕັມໝົດເລີຍນີ້ ມັນຮ້ອນ ມັນຫຍັງເນາະ ໂອ້ຍ ແບບວ່າມັນຮ້ອນ ມັນເຈັບນະ ຮ້ອນໄປເບິດແຫຼະ ເອົາ ກໍຖືວ່າມື້ອື່ນແລ້ວກໍຢູ່ເປັນຄອບເປັນຄົວເນາະ ແມ່ນ ໂດຍ ກັບມານອນນີ້ແຫຼະນີ້ ຝົນຕົກແລ້ວນີ້ ຝົນຕົກກໍຢູ່ບໍ່ໄດ້ ນີ້ແຫຼະ ບາດນີ້ນອນຫຼັງນີ້ແລ້ວ ບາດນີ້ເນາະ ນະ ຄ່ອຍສ້າງຄ່ອຍສາ ສອງສາມມື້ໄດ້ຈະຂຶ້ນແລ້ວ ເນຍ ຂຶ້ນມາຢູ່ຫຼັງນີ້ແຫຼະເນາະ ຂຶ້ນຍັງອັດຢູ່ຝາຕົວນີ້ ຢູ່ນຳກັນ ຖືວ່າຕາມກັນມາແລ້ວພີ່ນ້ອງເອີຍເນາະ ແມ່ນ ໄປແຕ່ເຊົ້າພຸ້ນລະ ກໍຕອນນີ້ທ່ຽງບໍ່ຕອນນີ້ ແມ່ນ ທ່ຽງເນາະ ກິນເຂົ້າກິນນ້ຳແລ້ວບໍ່? ຊື້ແລ້ວຂອງກິນ ເຮົາຊື້ແລ້ວມາກິນຢູ່ນີ້ ກິນເຂົ້າກ່ອນ ເຈົ້າມື້ເດີ ກິນນຳກັນ ໂດຍ ໄປຊະພີ່ນ້ອງເນາະ ກະຖືວ່າຮຽບຮ້ອຍ ທັງພໍ່ນ້ອງໄກ່ເນາະ ເມຍກັບມາແລ້ວ ມື້ອື່ນນີ້ເນາະ ເສຍເງິນ 2 ລ້ານເນາະ ເສຍເງິນ 2 ລ້ານ ເງິນຕົວເອງ ເວົ້າງ່າຍ ເງິນຕົວເອງກິນຕົວເອງ ຄືເພິ່ນເວົ້າແຫຼະ ເງິນນ້ອງແຕ່ງນ້ອງຫັ້ນເດ້ ແມ່ນໆ ປະມານນີ້ແຫຼະພີ່ນ້ອງເອີຍເນາະ ເງິນນ້ອງແຕ່ງນ້ອງເລີຍນີ້ ທຳເງິນແຕ່ງຕົວເອງເນາະ ຄຳວ່າສົມມຸດ ຄືອັນວ່າອັນເຮົາໄປເຮັດອັນວ່າ ຫາເງິນຫາຄຳນຳກັນກໍຫາເງິນນຳກັນເດ້. ແມ່ນ ເງິນນ້ອງແຕ່ງນ້ອງຫັ້ນນະ ພີ່ນ້ອງເນາະ. ແບບເຮົານີ້ກໍຍັງມ່ວນ ບໍ່ໄດ້ຄິດ ຈັກໃຈເບິ່ງເຂົາກັນມັນບໍ່ມ່ວນ ເຮົາກໍຍັງມ່ວນຄືເກົ່າ ເປັນຄອບຄົວເກົ່າ ຄືເຂົາວ່າລະໃຫ້ເຈົ້າເວົ້າດີ ຄັນເຂົາຖ່າຍນັ້ນນີ້ເວົ້າດີ ເຮົາກໍດີ ເວົ້າຊື່ໆ ກໍເວົ້າຕາມຄວາມຈິງ ເວົ້າຕາມຄວາມຈິງອີ່ຫຼີ ກໍຄວາມຈິງອີ່ຫຼີ. ເຮົາກໍບໍ່ໄດ້ວ່າເວົ້າ ບອກໝົດເມຍ ເງິນກໍເງິນເຈົ້າເອງ ເຮົາບອກ ອັນນີ້ໃກ້ໄດ້ເຂົາມາຊ່ອຍພ້ອມພອກ ຄັນໄດ້ເຮົາຊື້ພ້ອມພອກດີກວ່າ ນີ້ໄປຕັດຫຍ້າກ້ວຍແລ້ວໝົດແລ້ວເງິນ. ໂດຍ ເອົາຈ້າເນາະ ຈັ່ງໃດກໍໄປເລີຍເດີພີ່ນ້ອງ ພົບເຈີກັນໃໝ່ ໄດ້ເມຍໃໝ່ກັບຄືນມາແລ້ວເນາະ ໄປ ສະບາຍດີເດີ ໄປຫາກິນເຂົ້າກິນນ້ຳ ໄປ ບັດນີ້ໄປ ໂອເຄ ໄປ ໄດ້ເມຍໃໝ່ກັບມາແລ້ວ ລາວກໍໄດ້ເນາະ ມາແລງມາສະຫຼອງນີ້ນະນີ້ ໄປ ໄປ ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະທາງໝໍຊຽງເພິ່ນພາພໍ່ນ້ອງໄກ່ມາແຕ່ຕາມວຽກ ກໍເລີຍແລ່ນມາພີ້ເລີຍເນາະ ກໍຖືວ່າໂອເຄພີ່ນ້ອງເນາະ ສົມຫວັງແລ້ວມື້ນີ້ເນາະ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງ ພົບເຈີກັນໃໝ່ ຂອບຄຸນພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມເນາະ ໄປພີ່ນ້ອງ ສະບາຍດີ.